ທັກທາຍສະບາຍດີ ພາບບັນຍາກາດຍາມແລງເນາະ ຂອງວັນທີ 15 ເດືອນ 3 ທາງພໍ່ບ້ານພະເລາະໄດ້ມາເກັບພາບບັນຍາກາດເນາະ ເກັບພາບບັນຍາກາດບຸນທອດຜ້າປ່າເດີ ບຸນທອດຜ້າປ່າຢູ່ທີ່ບ້ານໂຄກເຫັດ ບ້ານໂຄກເຫັດ ເມືອງທ່າແຂກ ແຂວງຄຳມ່ວນ ເມືອງທ່າແຂກ ແຂວງຄຳມ່ວນ ແລ້ວກະຫາກໍມາຮອດມາເຖິງດຽວນີ້ລະ ໄປຕິດຕາມເບິ່ງເນາະວ່າຄົນເຮົາຊິມາໜ້ອຍມາຫຼາຍສ່ຳໃດເນາະ ມື້ນີ້ເນາະ. ສະບາຍດີ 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 ວ່າຊິບໍ່ມາລະເນາະ ມາແລ້ວ ປີນີ້ຊົງບໍ່ໄດ້ຮອດໃດ ມີແຕ່ໄປລ້ວນໆ ມີແຕ່ຂ່າວໃນເຟສໃນລາຍ ໂດຍ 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 ໄປໄດ້ເຫັນນຳເຟສນຳລາຍເດີ ໂດຍ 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 ພໍ່ບ້ານພັນດີພາເລາະ ເພິ່ນວ່າ ເພິ່ນຕັ້ງຊື່ເພິ່ນກໍໄດ້ ພາເລາະ ສົມຊື່ເພິ່ນມັກທ່ຽວໄດ໋ ທ່ຽວຫາປູຫາປາ ເພິ່ນມັກໄປມັກມາ ມື້ໃດເພິ່ນສະດວກສະບາຍ ແລ້ວເພິ່ນລົງໄຮ່ລົງນາໂລດ ໂດຍ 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 ຕາມບ້ານຕາມເຮືອນທົ່ວໄປເນາະ ໂດຍ ມື້ນີ້ເພິ່ນກໍມານຳຄອບຄົວເພິ່ນເດີ ມາອຸບໂອໂມທະນາທານ ຂໍຂັ້ນເວລາກ່ອນເດີ ໂດຍ ເພິ່ນມາອຸບໂອໂມທະນາທານໃນງານກອງຜ້າປ່າມະຫາສາມັກຄີຂອງພີ່ນ້ອງຊາວບ້ານໂຄກເຫັດເຮົາ ມີຈຳນວນເງິນຢູ່ 100,000 ກີບ ໄດ້ຮັບລະເດີ ເພິ່ນກໍໄດ້ຮີບໃສ່ມືອ້ອຍຊ້ອຍ ຍົກຂຶ້ນໃສ່ຫົວ ຍົກໃສ່ເກົ້າ ເທົ້າໃສ່ຫົວ ປາດຖະໜາພັນລະນານຶກໄວ້ ຄຸນສິນຄຸນທຳປົກປັກຮັກສາເດີ ຊ່ວຍຕົນຂອງເຈົ້າໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ສົມພານສຸພາລາດເດີ ຢ່າໄດ້ເສົ້າຢ່າໄດ້ໝອງແນວນີ້ ນັບແຕ່ມື້ນີ້ເປັນຕົ້ນໄປ ປີໃໝ່ຟ້າໃໝ່ ໃຫ້ພົບພໍ້ແຕ່ສິ່ງຈົບສິ່ງງາມເດີແມ່ເດີ ພໍ່ຄຳດີຄືກັນ ອະນຸໂມທະນາສາທຸ ສາທຸ ພຸ້ນ ນ້ຳດື່ມນ້ຳສັນນະພໍ່ເດີ ໂດຍ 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 ໂດຍ. ເປັນຕົວແທນເນາະ ເພິ່ນວ່າເປັນສະພານບຸນ ແລະ ນຳພາຍາດໂຍມ ຍາດຕິພີ່ນ້ອງເພິ່ນມາໂມມາທານໃນມື້ນີ້ ກໍໄດ້ຮັບລະເດີ. ໂອ້ ມີຂະໜົມພ້ອມ. ໂດຍ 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 ຂອບໃຈເດີ ອ້າຍເສືອເດີ ຂອບໃຈເດີ. ແຫ່ລະແມ່ນມື້ອື່ນມື້ແຫ່ ມື້ນີ້ຄູບາເອົາໄວ້ໃຫ້ແມ່ອອກເພິ່ນຫວ່ານເລີຍຊະ. ໂດຍ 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 ໂດຍ. ເປັນຕົວແທນເນາະ ເພິ່ນວ່າເປັນສະພານບຸນ ແລະ ນຳພາຍາດໂຍມ ຍາດຕິພີ່ນ້ອງເພິ່ນມາໂມມາທານໃນມື້ນີ້ ກໍໄດ້ຮັບລະເດີ. ໂອ້ ມີຂະໜົມພ້ອມ. ໂດຍ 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 ຂອບໃຈເດີ ອ້າຍເສືອເດີ ຂອບໃຈເດີ. ແຫ່ລະແມ່ນມື້ອື່ນມື້ແຫ່ ມື້ນີ້ຄູບາເອົາໄວ້ໃຫ້ແມ່ອອກເພິ່ນຫວ່ານເລີຍຊະ. ໂດຍ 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 ໂດຍ. ອັນນີ້ລະແມ່ນບໍລິເວນກອງຜ້າປ່າເດີ. ກອງຜ້າປ່ານີ້ເພິ່ນເນາະ ເພິ່ນບໍ່ໄດ້ເອົາເຂົ້າວັດເດີ ເພິ່ນຕັ້ງຢູ່ນອກວັດ. ອິນທານາມະຫາພາລາ ອິດທິມັນໂຕ ໂຊຕິມັນໂຕ ວັນນະວັນໂຕ ເພິ່ນຕັ້ງຢູ່ນອກວັດ. ທຳມານັງ ອະພິຄາມຸ ຕັ້ງຢູ່ນອກວັດແຫຼະ ມື້ອື່ນເພິ່ນຈັ່ງຊິໄດ້ແຫ່ຈາກນອກວັດແດ່ ບ່ອນສະຖານທີ່ຕັ້ງນີ້ແຫຼະ ເຂົ້າໄປຢູ່ໃນວັດເນາະ. ກໍເປັນອັນວ່າຈົບພິທີ. ອັນນີ້ຄືກອງຜ້າປ່າເດີ. ສາທຸ. ສາທຸ ຂອບໃຈຫຼາຍໆ ໄດ້ຄຳປາກຄຳຄໍຢູ່ເຈົ້າ ຄືດຽວຫັ້ນແຫຼະ ຢູ່ດີມີແຮງຄືດຽວຫັ້ນແຫຼະ. ສາທຸ ໂມທະນາບຸນນຳເດີ ໃຫ້ໄດ້ເປັນຜົວແກ້ວເມຍທິບເດີ ຜົວຍິບ ສາທຸ ຜົວດຳແກ້ວເມຍຍິບ. ເອົາແທ້ ບໍ່ໄປບໍ່ໄດ້ເລີຍ. ແກ້ວເມຍຍິບ. ຄືດຽວເນາະ ແຮງຄືດຽວຫັ້ນລະ. ເຫັນເພິ່ນໄປກິນບ່ອນນັ້ນບ່ອນນີ້ ເພິ່ນກໍເອົາລົງ. ໂອ້ ອັນນີ້ຄືວ່າສະຖານທີ່ຕັ້ງຫໍຜ້າປ່າເນາະ ບຸນຜ້າປ່າສາມັກຄີ ຢູ່ບ້ານກົກເຫັດເນາະ ເມືອງທ່າແຂກ ແຂວງຄຳມ່ວນເຮົາ. ໃນຄ່ຳຄືນມື້ແລງນີ້ກໍຊິມີການຄົບງັນເນາະ ພົບກັບວົງດົນຕີເພັດພູທອງ. ຜູ້ໃດຢູ່ບ້ານໃກ້ເຮືອນຄຽງ ນ້ອຍໜຸ່ມຍິງສາວເນາະ ພາກັນມາທ່ຽວມາຫຼິ້ນເດີ ມາລື່ນເລີງ ມາລື່ນເລີງມ່ວນຊື່ນ. ຖືວ່າເພິ່ນເອົາໄວ້ຢູ່ນອກບ້ານ ແຕ່ວ່າມື້ອື່ນເຊົ້າແລ້ວເພິ່ນກໍຈັ່ງຊິໄດ້ແຫ່ເຂົ້າໄປພຸ້ນ ແລ້ວກໍຖືວ່າເປັນອັນນະ ເຄນແລ້ວ ແລ້ວກໍຈົບທາງພິທີທາງສາສະໜາເນາະ. ເອົາມາເລື້ອຍໆເລີຍ. ເປັນຈັງຫວະກໍໄດ້. ໄປລະ ເຂົ້າໄປນັ່ງກ່ອນໄປ ໃຫ້ເອື້ອຍຮັບໃຫ້ເດີ ເພາະວ່າໃຫ້ເອື້ອຍຮັບເດີ. ອັນນີ້ບ້ານໃດເນາະ? ໃຫ້ເອື້ອຍຮັບເດີລະເດີ ຊອງດຽວ ໃຫ້ເອື້ອຍຮັບໃຫ້ເດີ. ອັນນີ້ຍາກົມບໍ່ລະ? ໄປນັ່ງກ່ອນ ໄປນັ່ງກ່ອນ ບ້ານລະຄົນລະ ບ້ານລະຄົນ ໂດຍ ບ້ານລະຄົນເດີ. ເອົາ ຕົບມືອີກເທື່ອໜຶ່ງເນາະ. ມາໃນບົດຟ້ອນຫັດຖະກຳຈັກສານເນາະ ເປັນເພງທີໜຶ່ງ ເພງທີສອງ ຮ້ານຄ້າຮ້ານຂາຍຢູ່ທີ່ ເປັນລາວ ວັດບ້ານກົກເຫັດ ເພິ່ນເຮັດບຸນຜ້າປ່າສາມັກຄີເດີ. ມາ ມາ ຜູ້ໃດຢູ່ໃກ້ຢູ່ຄຽງ ມາເປັນເຈົ້າພາບເຈົ້າສັດທານຳກັນເນາະ. ມື້ອື່ນເປັນມື້ແຫ່ ແຫ່ກອງຜ້າປ່າສາມັກຄີ. ຜູ້ໃດຢູ່ບ້ານໃກ້ເຮືອນຄຽງ ມາທຳບຸນຮ່ວມຊາດເດີ ຕັກບາດຮ່ວມກັນນຳກັນເດີ ຢູ່ທີ່ວັດບ້ານກົກເຫັດ ເມືອງທ່າແຂກ ແຂວງຄຳມ່ວນ. ຄືເປັນຄືຊີ້ລະ ອັນນີ້ລະຢູ່ໃນບໍລິເວນລອບໆວັດເດີ ລອບໆວັດກົກເຫັດ. ກອງຜ້າປ່າລະເພິ່ນເອົາໄວ້ຢູ່ນອກວັດເດີ ກອງຜ້າປ່າລະເພິ່ນເອົາໄວ້ຢູ່ນອກວັດ. ອັນນີ້ລະຢູ່ໃນບໍລິເວນວັດ. ອັນນີ້ກໍເປັນສະຖານທີ່ວັດບ້ານກົກເຫັດເນາະ ເພິ່ນໄດ້ພ້ອມພຽງສາມັກຄີກັນ ຈັດຕັ້ງບຸນຜ້າປ່າສາມັກຄີຂຶ້ນເນາະ ໜຶ່ງປາງ ຢູ່ທີ່ບ້ານກົກເຫັດ ເມືອງທ່າແຂກ ແຂວງຄຳມ່ວນ. ຂໍເຊີນຊວນບັນດາຄົນທີ່ເຂົາຖືວ່າສາສະໜາພຸດເນາະ. ແມ່ນໆໆໆ ອັນນີ້ນະເປັນຫ້າງຮ້ານຂາຍເຄື່ອງ ພໍ່ຄ້າຊາວຂາຍເນາະ ພໍ່ຄ້າຊາວຂາຍ. ເອົາ ມື້ນີ້ລະ ມື້ແລງ ຄ່ຳຄືນມື້ແລງນີ້ເນາະ ຖືວ່າເພິ່ນຊິມີການຄົບງັນ. ອັນນີ້ຄືວົງດົນຕີເພັດພູທອງເນາະ ວົງດົນຕີເພັດພູທອງ. ມັນເປັນວົງດົນຕີໜຶ່ງ ຖືວ່າເປັນວົງດົນຕີຊື່ດັງເນາະ ສະນັ້ນເພິ່ນເອົາມາຄົບງັນໃນຄ່ຳຄືນມື້ແລງເນາະ ບຸນຜ້າປ່າສາມັກຄີ ຢູ່ທີ່ວັດບ້ານກົກເຫັດເນາະ ເມືອງທ່າແຂກ ແຂວງຄຳມ່ວນ. ເອົາ ຜູ້ຢູ່ບ້ານໃກ້ເຮືອນຄຽງ ນັກຟ້ອນນັກລຳເນາະ ມາເຕັ້ນມາດີດນຳກັນເນາະ ມາມ່ວນມາຊື່ນ. ຍັງໜຸ່ມຍັງນ້ອຍ ມີເງິນມີຄຳ ມາສັງສັນເນາະ ກັບເພື່ອນມິດສະຫາຍ ມາສັງສັນກັບແຟນເນາະ ຫຼືວ່າຈະກັບຄອບຄົວ. ອັນນີ້ນະ ມັນເປັນວົງດົນຕີເພັດພູທອງເດີ ມາເຊຍມາເຕັ້ນ. ອັນນີ້ຄືວ່າສິມເນາະ ລາວເຮົາຮ້ອງວ່າສິມ ຢູ່ປະເທດເພື່ອນບ້ານເພິ່ນວ່າແມ່ນຫຍັງ ເຈດີເນາະ ເຈດີ. ອັນນີ້ຢູ່ທີ່ວັດເດີ ຢູ່ໃນວັດ. ສະບາຍດີ. ແຕ່ວ່າທັງໝົດທັງມວນເນາະ ທາງພໍ່ບ້ານພໍ່ເລາະໄດ້ມາເກັບພາບບັນຍາກາດຕັ້ງແຕ່ 1 ໂມງເນາະ ເຖິງປັດຈຸບັນນີ້ກະການຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນກະທັງບ່ອນເພິ່ນຕິດຕັ້ງກອງຜ້າປ່າເນາະ ຫຼືວ່າຢູ່ໃນບໍລິເວນວັດ ມີຫຍັງແດ່ຫຍັງແດ່ ກະທັງໝົດທັງມວນກະຊິພໍປະມານນັ້ນລະ ປະມານນັ້ນລະ. ເອົາ ຈາກນີ້ໄປກະຂໍອະນຸຍາດນຳ FC ພາຍໃນ ຫຼື ຕ່າງປະເທດເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນ ໄປເບິ່ງອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ ບາຍບາຍ.